ມາສອບຖາມເພິ່ນວ່າ ມື້ວານນີ້ມີຄົນມາຈ່າວຂາຍໄມ້ໃນລາຄາຖືກເນາະ. ໂດຍ ໂອ້ ພີ່ນ້ອງເອີຍ ເອົາ ສະບາຍດີ. ສະບາຍດີ. ເອົາ ເອົາ ສະບາຍດີ. ສະບາຍດີລູກ. ສະບາຍດີ. ໂອ້ ສະບາຍດີ ກິນເຂົ້າຢູ່. ໂອ້ຍ ວາງ ບໍ່ ອັນນັ້ນເດີ ມັນເປື້ອນເດີ ຫາເຂົ້າ ຫາ ອະທິບາຍໃຫ້ຟັງດູ ພີ່ນ້ອງ ເພິ່ນວ່າແນວໃດ ເວົ້າເລື່ອງໄມ້ດູ. ນີ້ເຂົາເຈົ້າໄປຫາໜໍ່ໄມ້ເນາະ ເພິ່ນບອກວ່າ ຢາກໄດ້ໄມ້ບໍ່ ເພິ່ນວ່າ. ແປ້ນປູກໍມີ ໄມ້ສີ່ແປດກໍມີ ເພິ່ນວ່າ. ໂອ້ ໄມ້ສີ່ແປດນະ ເຂົາຊິຂາຍໂຕລະ 20000 ລາວວ່າ. ແປ້ນປູນະ ລາວຊິຂາຍໂຕລະ 30. ລາວວ່າຢາກໄດ້ກໍໄປຫາລາວ ເຮືອນລາວຢູ່ທາງພຸ້ນ. ຢາກກໍລາວກໍບອກ ລາວມາແຕ່ໄປຫາໜໍ່ໄມ້ ຄັນ 20000 ກໍແປ້ນເສດ ແປ້ນເຂົາຖິ້ມແລ້ວ. ກໍຢາກວ່າ ສະແດງວ່າ ແປ້ນເສດຫັ້ນສ່ຳນັ້ນ. ສະແດງວ່າຜູ້ເຈົ້າຂາຍໄມ້ເພິ່ນບໍ່ຮູ້ລາຄາໄມ້. ອາດຊິແບບ ອັນນີ້ ບາງທີຜູ້ຍິງເນາະ ຜູ້ຍິງຜົວລາວອະ ພຸ້ນເປັນຄົນຂາຍ ແຕ່ລາວບໍ່ຮູ້ລາຄາເນາະ. ລາວວ່າ ຜົວລາວບໍ່ເປັນຄົນຂາຍ. ຜົວລາວພຸ້ນແຫຼະຊິຂາຍ. ແມ່ໂທມາຖາມປາກັນວ່າ ເມື່ອວານນີ້ນະ ເຂົາເຈົ້າມາ ລາວວ່າຊິເອົາ ບໍ່ມີດອກ ດຽວນັ້ນແຫຼະ ມີແຕ່ແປ້ນເສດ ຂ້ອຍວ່າໄດ້ເນາະ ເອົາຫວຽດນາມ. ແຕ່ວ່າລາວເວົ້າເມື່ອວານນີ້ ຄົນນີ້ຢ້ານຜາດັງປິດເຄື່ອງ. ແຕ່ວ່າຄື ອ້າວ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າກະໄດ້ມາຢູ່ໃນເຮືອນໃນຊານຂອງອ້າຍແກ້ວແລ້ວເນາະພີ່ນ້ອງ ກໍຈະມາສອບຖາມເພິ່ນວ່າ ມື້ວານນີ້ມີຄົນມາຈ່າວຂາຍໄມ້ໃນລາຄາຖືກເນາະ. ໂດຍ ໂອ້ ພີ່ນ້ອງເອີຍ ເອົາ ສະບາຍດີ. ສະບາຍດີ. ເອົາ ເອົາ ສະບາຍດີ. ສະບາຍດີລູກ. ສະບາຍດີ. ໂອ້ ສະບາຍດີ ກິນເຂົ້າຢູ່. ໂອ້ຍ ວາງ ບໍ່ ອັນນັ້ນເດີ ມັນເປື້ອນເດີ ຫາເຂົ້າ ຫາ ກິນເຂົ້າ ກິນເຂົ້າກັບຫຍັງນະຫະ? ກິນເຂົ້າກັບເກືອ. ຕ້ອງວາງເຂົ້າກ່ອນພີ່ນ້ອງເອີຍ. ເອົາ ສະບາຍດີກ່ອນລູກ. ສະບາຍດີລູກ ສະບາຍດີ ສະບາຍດີ ສະບາຍດີເດ້. ສະບາຍດີ. ສ່ຳນັ້ນລະ ອັນນັ້ນ. ເວົ້າບໍ່ເປັນພີ່ນ້ອງເອີຍ ໄດ້ສ່ຳນີ້ກໍພໍໃຈນະ. ສະບາຍດີ. ກໍຈະມາອັບເດດອີກຄາວໜຶ່ງເນາະ ເລື່ອງໄມ້ພີ່ນ້ອງ ທີ່ວ່າເພິ່ນວ່າ ເພິ່ນມາເວົ້າໃຫ້ຟັງ ເອົາ ອະທິບາຍໃຫ້ຟັງດູ ພີ່ນ້ອງ ເພິ່ນວ່າແນວໃດ ເວົ້າເລື່ອງໄມ້ດູ. ນີ້ເຂົາເຈົ້າໄປຫາໜໍ່ໄມ້ເນາະ ເພິ່ນບອກວ່າ ຢາກໄດ້ໄມ້ບໍ່ ເພິ່ນວ່າ. ແປ້ນປູກໍມີ ໄມ້ສີ່ແປດກໍມີ ເພິ່ນວ່າ. ໂອ້ ໄມ້ສີ່ແປດນະ ເຂົາຊິຂາຍໂຕລະ 20000 ລາວວ່າ. ແປ້ນປູນະ ລາວຊິຂາຍໂຕລະ 30. ລາວວ່າຢາກໄດ້ກໍໄປຫາລາວ ເຮືອນລາວຢູ່ທາງພຸ້ນ. ຢູ່ທາງໃດ ໄກເຕີບບໍ່? ກໍບໍ່ໄດ້ໄກປານໃດແຫຼະ ມັນຢູ່ລິມຖະໜົນນະ. ທາງຫົນທາງໃຫຍ່ບໍ່ແມ່ນບໍ່? ແລ້ວກໍເຂົ້າມາທາງນີ້. ບໍ່ແມ່ນທິດໂຮງໝໍນະ? ແມ່ນ. ທີ່ໂຮງໝໍ. ແມ່ນ ໂຮງໝໍໃຫຍ່. ອໍ ລາວເວົ້າສ່ຳນີ້ແທ້ເນາະ. ໂດຍ. ພີ່ນ້ອງເອີຍ ຄືວ່າລາຄາຖືກເດ້ນີ້ພີ່ນ້ອງເອີຍ ຖ້າເກີດວ່າໂຕລະ 20000 ນີ້ ມັນກະໂອເຄໄດ໋ ໂຕລະ 20000 ນີ້ ຈັກຊິພໍຮອດເຮືອນບໍ່ໄດ້ນີ້. ໂດຍ. ເນາະ. ໂດຍ. ກະພໍດີ ລາວກະຊື້ມາ ລາວວ່າຊື້ມາຈາກພຸ້ນ ລາວໄປຊື້ໂຕລະແສນ ລາວວ່າອັນນີ້ບໍ່ມີເງິນ ລາວກະເລີຍຊິຂາຍຖິ້ມ ລາວວ່າ. ຫ້ວຍ ມັນແມ່ນບໍ່ ໄປຊື້ໂຕລະແສນ ມາຂາຍໂຕ 20000 ບໍ່ແມ່ນດອກ. ຢ່າລາວຂີ້ຕົວະດອກ. ລາວມາເວົ້າຢູ່ນີ້ກະຈັກນຳເພິ່ນ. ຊື່ຂ້ອຍຄືບໍ່ເຫັນນະ. ໃຫ້ເຈົ້ານອນມື້ວານນີ້ ລາວມາແຕ່ໄປຫາໜໍ່ໄມ້ແລ້ວ. ສະແດງວ່າເພິ່ນນີ້ຂີ້ຕົວະເຮົາເດ້ນີ້ເນາະ. ເອີນະ ໃຫ້ຖ້າຊື້ອີ່ຫຼີບໍ່ມີດອກ ໃຜຊິຂາຍ. ບໍ່ມີເນາະ. ລາວວ່າໂຕລະແສນເດ້ ລາວຊື້ ບໍ່ຈັກນຳລາວ. ນີ້ ໂຕລະແສນຊິມາຂາຍໂຕຊາວ. ໂຕຊາວ ເອົ້າ. ມັນຈະເວົ້າຕົວະແລ້ວນີ້. ເອົ້າ ຖ້າຢາກຮູ້ກໍໄປເບິ່ງນຳກັນພີ່ນ້ອງເອີຍ ມັນຊິອັນນ່າ. ແມ່ນ ໄປຖາມເບິ່ງ. ແມ່ນ ໄປເບິ່ງນຳກັນເນາະ. ໂດຍ. ແຕ່ວ່າມັນບໍ່ມີແຫຼະນະ ເຮົາວ່າ ຖ້າແປ້ນແຜ່ນ 30 ນີ້ ເຮົາຢາກແປ້ນແຜ່ນລະ 60 ແບບຊີ້ ຍັງພໍໂອເຄຢູ່ໄດ໋ນີ້. ໂດຍ. ຽວຍັງຂໍ ແຕ່ຢາກເກົ່າຈັກໄມ້ແຫຼະ ແປນເຮົາກໍຍັງບໍ່ເຫັນເນາະ. ໄປເບິ່ງກ່ອນເນາະ. ໂດຍ. ໄປເບິ່ງກ່ອນ. ຖ້າແຜ່ນ 30 ນີ້ຮຸບເບິດເລີຍເນາະ. ແມ່ນ ກໍເອົາຢູ່ເຮັດນັ້ນເນາະ ເຂົາໄປຂາຍແຜ່ນໜຶ່ງກໍໄດ້ແຫຼະ. ເອີ ແມ່ນເດ້. ໂອ້ຍ ເຂົາໄປຊື້ ປົກກະຕິແຜ່ນລະແສນແຫຼະພີ່ນ້ອງເອີຍ ປົກກະຕິແຜ່ນແປ້ນ. ບໍ່ ໃຫ້ 50 60 ກໍຍັງພໍພັງຢູ່ເນາະ. ແຜ່ນລະ 80 ໄປສັ່ງໃຫ້ອາເບີຍແຜ່ນລະ 80 ເດ້ ນະ. ອັນນີ້ມັນຄືຊິມາຖືກ ແຕ່ວ່າແຜ່ນ 30. ລາວວ່າຢາກໄດ້ເງິນຊິໄປຊື້ອີ່ຫຍັງ ລາວວ່າຊິໄປຊື້ຫີນກັບຊາຍ ລາວວ່າຈັກລາວຊິໄປເຮັດອີ່ຫຍັງ. ກໍ່ເຮືອນຫັ້ນແຫຼ້ວເນາະ. ແມ່ນ. ອ່ະ ໄປເບິ່ງກ່ອນເນາະ ໄປ ເດີນທາງກັນເລີຍພີ່ນ້ອງເອີຍ. ເອີ ມື້ນີ້ກໍຊິພາເພິ່ນໄປເບິ່ງພີ່ນ້ອງເອີຍເນາະ. ພາໄປເບິ່ງກ່ອນພີ່ນ້ອງ ໄປນຳກັນເບິດແຫຼະ. ເຈົ້າກໍຕ້ອງໄປເບິ່ງ ໄປຖາມເບິ່ງ ເຈົ້າເປັນຄົນເວົ້າເນາະ. ໃຫ້ຂ້ອຍເຫັນຄົນເມື່ອວານນີ້ ຂ້ອຍຈຳໄດ້ ແຕ່ນີ້ຂ້ອຍບໍ່ຮູ້ຈັກໃຜ. ຮູ້ເຂົາຢູ່ບໍ່? ໃຫ້ຂ້າເຫັນໜ້າເຂົາຊິຮູ້. ຍ່າງໄປເນາະ. ແມ່ນ. ເອົາ ພີ່ນ້ອງ ໃຫ້ອາເບີຍພາໄປເນາະ. ເອົາ ສະບາຍດີເດີບ່າວພອນ. ສະບາຍດີເດີ ທັງສອງ. ໂດຍ ໂດຍ ໂດຍ. ຍ່າງໄປບໍ່ນີ້? ເອີ ຍ່າງໄປ ໄປ. ຂອງເຈົ້າຂີ່ໄປໂລດກໍໄດ້. ເອົາ ພີ່ນ້ອງ ເຮົາຊິຍ່າງໄປພີ່ນ້ອງເອີຍ ຍ່າງໄປນຳເພິ່ນມັນກໍບໍ່ໄກປານໃດ. ຈັ່ງວ່າແລ້ວ ເຮົາບໍ່ຮູ້ເດີ. ອັນນ່າ ຊິເພິ່ນເວົ້າກັນວ່າເພິ່ນຢາກຂາຍເທົ່ານັ້ນ ແຕ່ວ່າວາລະບໍ່ຮູ້ພີ່ນ້ອງເອີຍເນາະ. ມື້ນີ້ກໍເປັນອີກມື້ໜຶ່ງພີ່ນ້ອງເອີຍ ທີ່ຝົນກຳລັງຄຶ້ມມາພີ່ນ້ອງ ໜ້າຈະຕົກແລ້ວຝົນໃນເບິ່ງຊົງ. ຖາມເຂົາຕິແຫຼະ. ນ້ອງເບີຍເປັນຫົວໜ້ານຳທີມ ພາໄປເບິ່ງ. ຮູ້ເຮືອນບໍ່ ສະຫຼຸບແລ້ວນີ້? ຮະ? ຮູ້ເຮືອນເຂົາຢູ່ບໍ່? ຂ້ອຍບໍ່ຮູ້ ແຕ່ວ່າລາວ ເອີ ລາວບໍ່ໄດ້ບອກວ່າເຮືອນຈຸດນັ້ນຈຸດນີ້. ຕອນນີ້ກະບໍ່ຮູ້ເຮືອນພີ່ນ້ອງເອີຍ ຕ້ອງຄ່ອຍຖາມ ສອບຖາມເພິ່ນໄປເນາະ. ຮູ້ເຮືອນເຮົາຢູ່ບໍ່ລະ? ໄປ ໄປນຳກັນພຸ້ນແຫຼະ ຍ່າງເບິ່ງ. ເຮົາໄດ້ບາດນີ້ ໄກເຕີບບໍ່? ອີ່ຫຍັງລະບາດນີ້? ເດ້ ຄອຍຫະ ໄດ້ ຊິບໍ່ຕາຍ ອັນນີ້ວ່າມື້ວານນີ້ໄວ້ ເຂົາຍ່າງມາພີ້ ເອົາຈັກຄົນນະ ຈັກໃຜນີ້ ຄົນທາງພຸ້ນກັບທາງພີ້ ເຂົາມາຂາຍສອງຄົນນີ້. ອໍ ສະຫຼຸບແລ້ວງົງກັນເລີຍພີ່ນ້ອງເອີຍ. ສະຫຼຸບແລ້ວ ຍັງບໍ່ທັນຮູ້. ກຳລັງສົນ ຜົວແມວ ສົນທະນາ ຜົວແມວ ເຈດົງ ເຈດົງຜົວແມວ ເຈດົງຜົວແມວບໍ່ ເຈດົງຜົວແມວ. ນີ້ພີ່ນ້ອງເອີຍ ນີ້ໜ້າຈະເບິ່ງແປ້ນກັນລະພີ່ນ້ອງ. ເພິ່ນໃຫ້ເບິ່ງແປ້ນແລ້ວພີ່ນ້ອງ. ນີ້ ເວລາຕອນນັ້ນຟ້າເມືອ ເມື່ອຍເພນແລ້ວ ຕະເບິ່ນເອົາໝໍ ເຈົ້າໄວ້ ຕີໄປດົງ ເຈດົງມອມເພື່ອແມວ ເຈດົງເພື່ອແມວ ເພື່ອແມວ ມັນຊ່ອງພໍ່ແມວ ຕົວນີ້ກໍພໍ່ແມວ ຕົວນີ້ກໍພໍ່ແມວ. ດຽວໄປຖາມເບິ່ງໃນນີ້ກ່ອນໄປ. ກະບໍ່ໄປນຳພີ່ມາເປີ້ນເດີ. ນີ້ທັງເລ່ນໄລ່ເຈ ໝາກຍົມພີ່ນ້ອງເອີຍ. ວ່າອັນນີ້ຊິຖາສາກນັ້ນແຫຼະ ລົງເສັ້ນແມ່ ລົງເສັ້ນລະບ່ອນພວກເຂົາ ດົກອີ່ຫຼີໝາກຍົມ ແມງຫຸ່ງຈະມີໃຜກິນ ຕັ້ງຫຼາຍອີ່ຫຼີໝາກຍົມຕົ້ນນີ້ພີ່ນ້ອງ. ວ່າແປ້ນລະ 20,000. ຕົວະກັນແລ້ວບາດນີ້ເນາະ. ລາວມາແຕ່ໄປຫາໜໍ່ໄມ້ ຄັນ 20,000 ກໍແປ້ນເສດ ແປ້ນເຂົາຖິ້ມແລ້ວ. ກໍຢາກວ່າ ສະແດງວ່າ ແປ້ນເສດຫັ້ນສ່ຳນັ້ນ ສະແດງວ່າຜູ້ເຈົ້າຂາຍໄມ້ເພິ່ນບໍ່ຮູ້ລາຄາໄມ້. ອາດຊິແບບ ອັນນີ້ ບາງທີຜູ້ຍິງເນາະ ຜູ້ຍິງຜົວລາວອະ ພຸ້ນເປັນຄົນຂາຍ ແຕ່ລາວບໍ່ຮູ້ລາຄາເນາະ. ລາວວ່າຜົວລາວບໍ່ເປັນຄົນຂາຍ ຜົວລາວພຸ້ນແຫຼະຊິຂາຍ. ແມ່ເພິ່ນໄປຫາປາກັນບໍ່ ເມື່ອວານນີ້ນະ ເຂົາເຈົ້າມາ ລາວວ່າຊິເອົາ ບໍ່ມີດອກ ດຽວນັ້ນແຫຼະ ມີແຕ່ແປ້ນເສດ ຂ້ອຍວ່າໄດ້ເນາະ ເອົາເຮັດນັ້ນ ແຕ່ວ່າລາວເວົ້າເມື່ອວານນີ້ ຄົນນີ້ຢ້ານຜາດັງປິດເຄື່ອງ. ແຕ່ວ່າ ຫຼືໄປເບິ່ງເຮືອນນັ້ນກ່ອນກໍໄປ. ເຮືອນໃດ? ແມ່ແມວນີ້ນະ ພໍ່ ແມ່ແມວກໍຢາກແປງຂຸນບໍ່? ຢາກແປງຂຸນ ເຂົາຊິເຮັດເຮືອນສອງຊັ້ນ ເຂົາບໍ່ຂາຍດອກ ເຂົາຢາກທັງດິນທັງເລທັງດິນ. ທາງພວກນັ້ນເຂົາບໍ່ໄດ້ແຄ່ ແມ່ທະເລຢູ່ໃນຮ້ານ ຮ້ານຂາຍປີກໄກ່ ຮ້ານຫຼັງໃໝ່ ໃກ້ກັບເຮືອນແມ່ແມວ ເຈົ້າເວົ້າຫັ້ນແຫຼະ ໃຫ້ແມ່ທະເລກໍໄດ້. ຂະໜາດຂ້ອຍວ່າ 70 ກໍຍັງວ່າບໍ່ມີ. ບໍ່ມີ ຂ້ອຍກໍຍັງເວົ້າເມື່ອກີ້ນີ້ເນາະ ໂຊເລ. ໂຊເລກັນຢູ່ເດ້. ເຂົາມາເບິ່ງຢູ່ເດ້ ໄມ້ຂ້ອຍຢູ່ໃນຫັ້ນນະ ມື້ວານນີ້ ໄມ້ຂ້ອຍຢູ່ໃນຫັ້ນ ແລ້ວເຂົາວ່າເບິ່ງ. ບໍ່ ຂ້ອຍເຫັນຄົນ ມື້ວານນີ້ ໄມ້ທີ່ແປນລະຫວ່າງ ມັນຊິຂາຍ 20,000 ແຕ່ວ່າຂ້ອຍຢາກໄດ້ເງິນຊິໄປຊື້ 20,000 ຫຼື 20 ເຊັນ 20,000 ຫຼື 20 ເຊັນ ບໍ່ມີ 20,000 ໄມ້ 18 ເນາະ. 20 ເຊັນນີ້ຂ້ອຍບໍ່ຖຽງເຈົ້າ ບໍ່ຈັກນຳລາວເລີຍ ວ່າຈະຟັງບໍ່ຄັກ. ໂຊເລກັນແລ້ວພີ່ນ້ອງເອີຍ. ຄັນ 20 ເຊັນນີ້ຂ້ອຍບໍ່ຖຽງ ແຕ່ວ່າ ຖືກຕ້ອງ ຄັນວ່າຢ້ານລາວຈະຂາຍປະມານຈັກ 20 ເຊັນ ແຕ່ອະລະ ປະມານ 20 ໂຕ ອະລະ ອາຍະໂດຊາອາຈິອາເລື່ອງເຊັນບໍ່? ແປນເຮົາບໍ່ແມ່ນະ ແປນມາເລະ ແປນເອີຍ. ແປນປູ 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 ແປນແອມ ຫຼືວ່າໄດ້ໝົດ ມີໝົດ. ແປນແອມແມ່ຊະ ເລື່ອງເຊັນລະບໍ່ນະ ເລື່ອງເຊັນລະບໍ່? ໄມ້ 18. ໄມ້ 10 ເອົາກິຈຸມາເນີຍນະ ອາເກຈຸມ ກູດອກຈຸມຕັງມັງ ມຸມປາເບີຍເນີຍ ເລີຍບອນ ຊິແນວປາຕີເລີຍບໍ່ໃຫ້. ໝໍເກີຍໄປເຈາະດົງເຮຍດາ ໝໍເກີຍເຈາະດົງເຮຍຊິເນາະ. ເອົາ ພາເຂົ້າຫ້ອງແລ້ວພີ່ນ້ອງ. ປິດເນັດກ່ອນ ບໍ່ເລັກ ປິດເນັດໂລດ. ຢູ່ໃນຫ້າງ ຫ້າງໄຟຟ້າ ຫ້າງໄຟຟ້າເດ້. ຈະວ່າຄົນຈ່ອຍກໍແມ່ນທະເລບໍ່ມີຈ່ອຍດອກ ຄົນຕຸ້ຍ. ບໍ່ແມ່ນ ຢ້ານລູກໄພ້ລາວມາບອກ. ອໍ ສະຫຼຸບລາວຢາກຂາຍອີ່ຫຼີເນາະ. ຢາກຂາຍ ລາວຢາກຂາຍອີ່ຫຼີ ແຕ່ວ່າຍັງບໍ່ຮູ້ລາຄາ. ເອົາ ພີ່ນ້ອງໄປລຸ້ນກັນ. ລາວຕ້ອງເວົ້າວ່າລາຄານີ້ ລາວບໍ່ໄດ້ເວົ້າ ລາວເວົ້າຢາກຂາຍນີ້ໄມ້ປະມານ 20 ເຊັນ. ຖືກຕ້ອງ. ລາວບໍ່ຜິດ. ແມ່ນບໍ່? ປະມານນັ້ນແຫຼະ. ບໍ່ມີລາຄາ 20,000. ເອົາໄປຖາມເບິ່ງກ່ອນເນາະ ໄປ. ມັນກໍຄາໃຈພີ່ນ້ອງວ່າ ອຸ້ຍ ຄືຊິຖືກແທ້ບໍ່ລະວ່າ ແຄ່ນັ້ນລະບັດນີ້ ບັດແປ້ນປູເອກະ 30 ຄືຊິຖືກຄັກແທ້ບັດນີ້. ໄປຖາມລາຍລະອຽດເບິ່ງ ຄາໃຈຄືກັນຕົວນີ້ພີ່ນ້ອງເອີຍ. ພີ່ນ້ອງເພິ່ນກໍຄາໃຈຄືກັນ ຢາກເບິ່ງໄມ້ມັນຍັງ ມັນກໍຊິຖືກແທ້. ເຈົ້າບໍ່ໄດ້ຕົວະຂ້ອຍບໍ່? ລາວເວົ້າວ່າຊັ້ນອີ່ຫຼີບໍ່? ລາວວ່າຊັ້ນ ລາວວ່າແປ້ນປູຂາຍ 30 ລາວວ່າ. ຂ້ອຍກໍວ່າ ຖ້າເຂົາມາກ່ອນ ຂ້ອຍຊິຖາມໃຫ້ ຂ້ອຍວ່າ. ຕຳກ່ອງອັນນັ້ນເນາະ ຕຳກ່ອງອັນນ່າ ໄອໂຟນ 17 ເນາະ. ໄປລຸ້ນກັນພີ່ນ້ອງ ຮອດເຮືອນເພິ່ນຊິສ່ຳໃດ. ເອົາ ພີ່ນ້ອງເອີຍ ເຮົາຊິຕາມມາສອບຖາມເພິ່ນເບິ່ງວ່າໄມ້ນີ້ ສົງໄສຈະເປັນໄມ້ຢູ່ໃນເຮືອນຫຼັງນີ້ນະ. ແຕ່ເບີນີ້ຄືບໍ່ມີບໍ່? ເບີບໍ່? ບໍ່ມີບໍ່? ໂອ້ ນີ້ ນີ້ 30 ແຜ່ນ ບໍ່ແມ່ນ 30 ແຜ່ນ ຊິຂາຍ 30. ແຜ່ນໜຶ່ງຫັ້ນແສນໜຶ່ງ ລາວຊື້ ລາວຊິຂາຍເທົ່າທຶນ. ໂອ້ ສະຫຼຸບແລ້ວເປັນທາງລາຄາຜິດ. ໂອ້ຍ ຍາຍວັນ ເປັນແນວໃດບາດນີ້? ອັນນີ້ບໍ່ແປ້ນຫາ? ໂອ້ ພັງເຂົ້າໃຈຜິດ. ອັນນີ້ໂຕເທົ່າໃດນະ? ເຂົາຊິຂາຍ 30 ແຜ່ນ ໂຕລະແສນ. ໂອ້ ບາດນີ້ທາງນີ້ວ່າໂຕລະ 30 ພັນ. ໄມ້ແປ້ນຜ້ານີ້ເນາະ. ແປ້ນແອ້ມ ແປ້ນແອ້ມນີ້ກໍແຜ່ນລະແສນບໍ່? ເຂົາສົ່ງໃຫ້ເຂົາ ເຂົາຊື້ນຳເຂົາຄືກັນ. ໂອ້ ອັນນີ້ເດ້ຊະ ໂຕເທົ່າໃດຊີ້? ໂຕນັ້ນກໍຄືກັນ. ໂຕເທົ່າໃດນະ? ໄມ້ຍ່າງໝົດ ບໍ່ ໂຕລະແສນບໍ່ໄມ້ອັນນີ້? ໂອ້ ແມ່ນຄວາມລາວ ລາວຊື້ໂຕລະແສນພີ່ນ້ອງເອີຍ ໄມ້ຍ່າງໝົດເນາະ. ສະຫຼຸບແລ້ວນີ້ ກວ່າໄມ້ຍ່າງອີກວ່າ ສະຫຼຸບແລ້ວນີ້ເຮົາເຂົ້າໃຈກັນຜິດກັນເອງເນາະ ລາວບໍ່ເຂົ້າໃຈ. ໂອ້ ເມຍບໍ່ເຂົ້າໃຈພີ່ນ້ອງເອີຍ. ບອກແມ່ນະ ບອກວ່າເຮືອນຫັ້ນເດີ ບ່ອນພະເຈົ້າຈອດລົດໄຖ ບ່ອນແປງລົດໄຖຫັ້ນ. ເອົາ ສະຫຼຸບແລ້ວຄືແຜ່ນລະແສນເນາະ. ໂດຍ ແຜ່ນລະແສນເນາະ ໄມ້ແປ້ນເນາະ ຂອງເຈົ້າບໍ່? ເຈົ້າໄປຫາໜໍ່ໄມ້ວານນີ້ເນາະ. ຮະ? ໝາກມ່ວງປູກເອງເນາະ. ປູກເອງ. ໄປເອົາ ໄປເອົາທາງນັ້ນ ແຈ້ຕົວນັ້ນມັນກິນງົວກິນຊື່ໆທາງນອກຮະ. ໝາກມ່ວງມັນຢູ່ຕະຫຼາດ. ໄປເບິ່ງໄປ ໄປເອົາໄປທາງນັ້ນຮະ. ບໍ່ ອັນຂໍອະນຸຍາດຖາມອັນໜຶ່ງ ແປ້ນເຮືອນໝົດນີ້ເຮັດ. ເສດເຮືອນນີ້ເນາະ. ແລ້ວອັນເວົ້າກັນເມື່ອວານນີ້ ຢາກໄດ້ເງິນ ຢາກເທຄານນີ້. ອໍ ຢາກໄດ້ກໍເຄີຍຊິຂາຍໂຕນີ້ເນາະ. ຂາຍອອກແລ້ວໃຫ້ເຂົາເລື່ອຍ. ເຮົາກໍຄິດວ່າແຜ່ນລະ 30 ລາວເວົ້າຫາ. ລາວບໍ່ເຂົ້າໃຈ. ແລ້ວກໍໄມ້ຫາໂຕເສັ້ນລະ 20 ພັນ. 30 ແຜ່ນ. ໂອ້ຍ ເຮົາວ່າຖ້າ 20 ພັນແລ້ວ ເຮົາຊິເອົາໃຫ້ພໍເຮືອນເລີຍ. ໄມ້ເສັ້ນຫັ້ນ 20 ໂຕ ຂ້ອຍບອກວ່າລາວບໍ່ເຂົ້າໃຈ. ແມ່ນຄວາມອີ່ຫຼີ. ໃຜຊິມີຂາຍເນາະ. ເຮົາບໍ່ມີດອກ ສ່ຳນັ້ນ ເນາະ. ເຂົ້າໃຈຜິດກັນເອງພີ່ນ້ອງເອີຍ. ຂະໜາດນ້ຳມັນຍັງບໍ່ໄດ້ລິດ 20. ເດີງົວເດີ ງົວເດີ. ເຂົ້າໃຈຜິດກັນພີ່ນ້ອງເອີຍ. ເອົາ ຊື້ນຳເຂົາ ຊື້ນຳເຂົາແຫຼະເນາະ. ເຂົາມາສົ່ງຮອດເຮືອນ. ແຜ່ນລະແສນ ເພິ່ນຈະຂາຍທໍ່ທຶນພີ່ນ້ອງເອີຍເນາະ. ແຕ່ວ່າໄມ້ ໄມ້ຍ່າງໝົດ. ໄມ້ຍ່າງ. ໄມ້ເສັ້ນມັນຂ້ອຍພໍແລ້ວ ອັນນີ້ໄມ້ຊີ້ແປດ ໄດ້ໄມ້ຊີ້ຕອກແປ້ນແອ້ມຫັ້ນນະ. ໂດຍ ໂດຍ ອໍ ເຮັດໄມ້ເສັ້ນ ເສັ້ນກັບອັນແອ້ມເນາະ ຜາ ອັນນັ້ນແປ້ນຜາພີ່ນ້ອງເອີຍ ໂຕນີ້ເນາະ. ຖ້າແປ້ນປູເດ້ ຫຼາຍເທົ່າໃດລາຄາແປ້ນປູນີ້? ດຽວກັນບໍ່? ລາຄາດຽວກັນບໍ່ແປ້ນປູນີ້? ລາຄາດຽວກັນ. ຊື້ 110,000. ໂອ້ ແປ້ນປູ 110,000. ພີ່ນ້ອງເອີຍ ຊື້ໃຫ້ເຮົາແລ້ວ. ຂົ້າໃຈຜິດບໍ່? ແມ່ນ. ບໍ່ເຂົ້າໃຈ ບໍ່ແມ່ນ ລາວບໍ່ເຂົ້າໃຈ ລາວບໍ່ເຂົ້າໃຈເນາະ. ບໍ່ເຂົ້າໃຈພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງ ໃຫ້ຂ້ອຍຮູ້ມາວ່າ ເອົາລະບໍ່ ມະມ່ວງຫັ້ນນະເບີຍ. ເດັກນ້ອຍເກັບໃຫ້ລະບໍ່? ພີ່ນ້ອງເອີຍ ກໍເປັນການເຂົ້າໃຈຜິດກັນ. ແມ່ນ. ແລ້ວບໍ່ເຂົ້າໃຈກັນເນາະ. ໂດຍ. ສະຫຼຸບແລ້ວຄືແຜ່ນລະແສນພີ່ນ້ອງເອີຍ. ແມ່ນ. ອັນໄມ້ເສັ້ນກໍເສັ້ນລະແສນ. ໂດຍ. ໂອເຄ ພີ່ນ້ອງເຂົ້າໃຈແລ້ວເນາະ. ໂດຍ. ເອົ້າ ຄລິບນີ້ກະເປັນການເຂົ້າໃຈຜິດກັນພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳ FC ເນາະ ເພິ່ນເວົ້າຜິດ ຍາຍວັນເພິ່ນເນາະ ເຂົ້າໃຈຜິດ ເຂົ້າໃຈຄົນລະເລື່ອງກັນເນາະ. ໄດ້ແລ້ວ ແກ້ວໃໝ່ນີ້ ແກ້ວເອົາລະມື. ໂອເຄ ຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ກະເປັນການເຂົ້າໃຈຜິດກັນພີ່ນ້ອງເອີຍ. ທາງວາລາກະຊິໄດ້ຈົບຄລິບກ່ອນເນາະ ຈົບຄລິບແຕ່ພຽງເທົ່ານີ້ກ່ອນເນາະ ພໍ້ກັນໃໝ່ອີກຄລິບໜ້າເນາະ. ໂດຍ. ເຮົາຊິໄປຖາມບ່ອນໃໝ່ເນາະ. ໂດຍ. ຈະສອບຖາມໄມ້ນຳບ່ອນທີ່ວາລາເຄີຍສັ່ງພີ່ນ້ອງເອີຍ ກະຊິໄດ້ລາຄາກັນ ລາຄາຍ່ອມເຍົາພີ່ນ້ອງເອີຍ ລາຄາປົກກະຕິເນາະ. ເອົາ ໂອເຄ ຂອບໃຈເດີ ຂອບໃຈເດີແມ່ເດີ ຂອບໃຈເດີ. ໂອ້ ຂອບໃຈຫຼາຍ. ໂດຍ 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 ກໍຄິດວ່າແຜ່ນລະ 30 ຈັ່ງຕາມມາເບິ່ງເນາະ ເຮົາກະ ຜູ້ຟັງມັນຄິດຫູໜ້ອຍໜຶ່ງ. ຢາກເຂົ້າໃຈ ງົງເລີຍພີ່ນ້ອງເອີຍ ບາດນີ້ແຍ່ກັນເລີຍ. ໂອເຄ ເຮົາກໍຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ເອົາ ພໍ້ກັນໃໝ່ເນາະຄລິບໜ້າ. ໂອເຄ ເຮົາໄປຫາອັນນັ້ນດີກວ່າ ຄັນດັງສອນເນາະ. ໂອເຄ ໄປ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງ.